ສະບາຍດີເດີພີ່ນ້ອງ, ມື້ນີ້ສາວຫົງກະຂຶ້ນແຕ່ຕະຫຼາດແລ້ວເນາະ, ປິດຮ້ານແລ້ວລຽບຮ້ອຍ ກຳລັງຊິເມືອບ້ານ. ບາດນີ້ກະ ມື້ນີ້ເມືອແຕ່ເວັນ ເມືອແຕ່ເວັນເນາະ, ຊິເມືອບ້ານ ມື້ນີ້ເມືອເວັນກວ່າປົກກະຕິ. ຫາເຫັດບໍ່? ຈັກວ່າເບິ່ງ ເມືອອັນນັ້ນຫຼາຍມື້ແລ້ວ ມື້ນີ້ເມືອຕາເວັນຊະ. ເຂົາເຈົ້າຖາມ ເມືອຫາເຫັດບໍ່ວ່າຊັ້ນ ເຫັນເມືອຕາເວັນເນາະ. ປົກກະຕິກໍເມືອແບບ 5 ໂມງເຄິ່ງເນາະ, ແຕ່ມື້ນີ້ເມືອເວັນແດ່ໜ້ອຍໜຶ່ງ. ຊ່ວງນີ້ລູກຄ້າເຂົາເຈົ້າກ່ຽວເຂົ້າເນາະພີ່ນ້ອງເນາະ, ລູກຄ້າກໍມີແດ່ ມີແດ່ບໍ່ແດ່ ເລື້ອຍໆ. ແດດຢູ່ເທິງ ຕາເວັນຢູ່ເທິງພຸ້ນ. ຄັນແມ່ນເມືອຮອດຕາເວັນ ເມືອຮອດໄວກະຊິໄປຫາເຫັດຢູ່ປ່າ ແລ້ວຊິໄປຣີວິວທົ່ງນາໃຫ້ເບິ່ງເລີຍເນາະ. ສາວຫົງກໍຍັງບໍ່ທັນໄດ້ເຫັນຊ້ຳ, ໄດ້ຍິນອັນແມ່ວ່າເຂົາເຈົ້າຊິມາດູດເຂົ້າໃຫ້ ປານນີ້ຍັງບໍ່ເຫັນຢູ່. ກະໂພດ ຈອງກັນແບບສະໜັ່ນຫວັ່ນໄຫວພີ່ນ້ອງເອີຍ, ຍາດກັນ ຕ້ອງໄດ້ໄປຖ້າເອົາ ເດິກດື່ນກໍໄດ້ໄປຖ້າເອົາບາງຄົນ. ໄປພໍ້ກັນຢູ່ນາເລີຍເນາະ. ສະບາຍດີປ້າລຸງນະ, ຂ້ອຍຕັດຜົມໃໝ່ແລ້ວເດີ. ເອີຍ ຫຼໍ່ບໍ່ປ້າລຸງ? ອອກນາ ອອກຫານ້ອງດຳ ຫານ້ອງຫຼືຫາອ້າຍ? ເອີ ຫານ້ອງ ນ້ອງດຳເດີ. ເອີ ຍົກໂປ້ ສຸດຍອດໄປເລີຍ. ກຳລັງອອກນາເດີປ້າລຸງເດີ. ມາເດີ ມາເດີ. ມີລົດນຳ ລົດຈົກ ລົດດູດເດີ, ແຕ່ວ່າງວງມັນຫັກແລ້ວ. ບັນຍາກາດຍາມແລງ ຍັງບໍ່ໄດ້ຫັກເດີປ້າລຸງ, ແຕ່ວ່າມັນຫຼຸດອອກຊື່ໆ ແມ່ນບໍ່? ບາຍບາຍ ຢ້ຽມ ຢ້ຽມ ສຸດຍອດໄປເລີຍ. ບາຍບາຍ. ເອີ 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 ຕົບປຸກ ບາຍບາຍ ບາຍບາຍເດີ. ໂອ້ ບັນຍາກາດດີແຮງ. ບໍ່ມີຂີ້ຝຸ່ນເນາະ. ຮະ? ບໍ່ມີຂີ້ຝຸ່ນເນາະ. ຂີ່ໄວແທ້ແມ່ໃຫຍ່ ຈວດໆ. ໂອ້ ໄອ້ອ້ວນ ກໍຄືຢູ່ນາແຖວນີ້ເຂົາເຈົ້າດູດເອົາເນາະ. ຂ້ອຍຢາກນຳນາແລ້ວເດີປ້າລຸງ. ມີແຕ່ປ່າ. ເຮັດຫຍັງຢູ່ ເຮັດຫຍັງຢູ່ນໍ? ເອີ ປ້າລຸງ ເອົາເກີບໃສ່ໃຫ້ນ້ອງ ເອົາເກີບໃສ່ໃຫ້ນ້ອງແດ່ ໂອ້ ບັກອ້ວນ. ຮະ? ເຂົ້າມາບູດນະ ຄືບໍ່ມາໃຫ້ອ້ວນ? ເອີ ນີ້ ໄປໃສ? ເອົາຖືນະແມ່. ໃສ່ດີໆ ໃສ່ດີໆ. ໃຫ້ໄດ້. ພາໄປເບິ່ງ ພາໄປເບິ່ງນ້ອງງົວ ປູດຳ ພາໄປເບິ່ງນ້ອງງົວ ພາໄປເບິ່ງງົວນ້ອຍ ຫາກະໄດ້ ຫາກະໄດ້ລູກມັນ ເພິ່ນວ່າ. ງົວຊິບໍ່ໄລ່ສາວຫົງ ສະວ່າມັນຫວງລູກມັນເນາະ, ຄັນໄລ່ກໍແລ່ນໄວໆໂລດ. ໂມ ໄດ້ງົວນ້ອຍໃໝ່ ດຳ. ສີອີ່ຫຍັງນໍ ມັນກະໄດ້ແລ້ວນີ້ນະ. ຣີວິວໃຫ້ເບິ່ງເນາະພີ່ນ້ອງ. ມື້ນີ້ມີໂອກາດໄດ້ມາທົ່ງໄຮ່ທົ່ງນາເນາະ ຫຼັງຈາກທີ່ສາວຫົງຣີວິວໄປຕັ້ງແຕ່ພຸ້ນ ດົນໆພຸ້ນ ແລ້ວກໍມາຣີວິວໃຫ້ເບິ່ງໃໝ່ເດ້. ງົວນ້ອຍ ນີ້ ກໍໄດ້ມື້ນີ້ແມ່ວ່າ ເບິ່ງ ສາວຫົງຊິໄປອັນ ຣີວິວເຂົ້າ ເຫຼືອງ ເລີ່ມເຫຼືອງແລ້ວ ເຂົ້າກໍໄດ້. ອັນນີ້ຕັດແລ້ວແລ້ວເດ້ ມາຣີວິວຕອນນັ້ນນະ. ອັນນີ້ໄຮ່ທຳອິດ ສອງໄຮ່ ສອງໄຮ່ນີ້ທຳອິດ ພີ່ນ້ອງ ຄ່ຳມາແລງມາ. ສະບາຍດີ. ມັນປິ່ນດາກໃສ່ເນາະ. ໂອ້ຍ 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 ຫາງມັນຕີ ຫາງມັນຕີບຶ້ມໆ. ເບິ່ງ ຊິໄປຣີວິວເຂົ້າອັນນາຫວ່ານກ່ອນ. ຮະ ໂກ້ຍໆ ຫຼອດອັນນີ້ໄປ. ຫຳ ບັກຫຳບໍ່ມາກະຢ່າ ເມື່ອຍນະ. ຫຶກຫາກ ຫຶກຫາກຢູ່ ບໍ່ມາ. ເຂົາວ່າແນວໃດມາດູດເຂົ້ານະເພາະ ຢູ່ຫັ້ນແລ້ວ ຢືນຢູ່ຫັ້ນ ບໍ່ມາ. ມາພີ່ ມາພີ່ ໄປນຳລຸງໄປ. ມາ ມາ ໄປນຳລຸງ ບໍ່ມາ. ເບິ່ງເມື່ອຍ ຫຶກຫາກ ຫຶກຫາກຢູ່ນະ. ໄປນຳລຸງໄປ ເມືອນຳລຸງໄປ. ນະ ເອື້ອຍຊິຢູ່ແນວນີ້ ໄປ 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 ນາເອື້ອຍໂຮໄປຖ່າຍເຂົ້າ ບໍ່ອອກປາ. ເອົາໄປ ໄປ ໄປນີ້ເລາະນີ້ແຖວນີ້ ງົວຂີ້ເບິດແລ້ວ. ຢາກມານຳຊິວ່າໄດ້ສະ. ໂອ້ ລູກນາຍແຈນນີ້ ຢ້ານເພິ່ນເມື່ອຍເນາະ ເພິ່ນອັນໄອຢູ່ພີ່ນ້ອງ ເປັນຫວັດ ເປັນຫວັດແລ້ວກໍກິນຢາຄີງຮ້ອນຢູ່ຫັ້ນເດນະ. ແລ້ວກໍໄອ ຢ້ານເມື່ອຍຍ່າງ. ປ້າ ງົວກິນຈົນເບິດແລ້ວເຂົ້າໃນຫັ້ນນະ ໃນນາຫວ່ານ. ພີ່ນ້ອງ ຂໍອະນຸຍາດຖ່າຍກ້ອງໜ້າເດີ ເພາະວ່າກ້ອງຫຼັງມັນຖ່າຍບໍ່ໄດ້ແລ້ວ ມັນມືດ. ໂອ້ ງາມຄືກັນເນາະ ນາຫວ່ານກໍໄດ້ ແຕ່ວ່າງົວກິນ ຮັກສາບໍ່ໄດ້. ຢືນຢູ່ຫັ້ນແລ້ວ ຢືນຢູ່ຫັ້ນ. ອັນນີ້ບໍ່ເຄີຍເຮັດໃສ່ເນາະ ນານີ້ນະ. ພໍ່ເພິ່ນໄຖແລ້ວກໍຫວ່ານທັງຫຍ້າທັງຍຸງ ແຕ່ວ່າງາມ ງາມກວ່າຮອດອັນນາອັນເຮັດໄຮ່ໃຫຍ່. ຮະ ຝົນຕົກ ຝົນຕົກແລ້ວເພິ່ນວ່າ. ໄຮ່ນີ້ກໍບໍ່ທັນໄດ້ສຸກ. ໄປເລາະເມືອບາດນີ້ ຣີວິວໃຫ້ເບິ່ງສ່ຳນີ້ກ່ອນເນາະ. ແນ່ ອ້ວນໄປໃສຜູ້? ບອກບໍ່ໃຫ້ມາແລ້ວກໍຢືນຢູ່ຫັ້ນ. ຮະ? ໄກ່ ໃຜຈັບໄກ່ນະ? ຕຸ້ຍບໍ່? ງົວຜ່າໝຸ່ນເບິດ ທັງຄົນທັງງົວ. ເຂົ້າຢູ່ອັນນາໄຮ່ໃຫຍ່ກະບໍ່ຄ່ອຍອັນນີ້ປານໃດ ຍັງຂຽວຢູ່ເນາະ ຍັງຂຽວຢູ່ເຂົ້າອັນນີ້ນະ ບໍ່ຄ່ອຍງາມປານໃດພີ່ນ້ອງເອີຍ. ນີ້ ໂຕສຸກນຳກະມີ ໂຕດິບກະມີ ໂຕເຫຼືອງ ກຳລັງເຫຼືອງກະມີເນາະ. ທາງນີ້ນະເຫຼືອງແລ້ວນີ້. ຕະກີ້ວ່າຈ້າງອັນລົດດູດເຂົ້າ ລົດກ່ຽວເຂົ້ານະ ເຂົາເຈົ້າກະຍາກ ຍາກນາ ຫຼາຍໝ່ອງຫຼາຍບ່ອນ ຕ້ອງໄດ້ແບບວ່າໄປເຝົ້າເອົາ ແລ້ວກະໄປແບບອັນ ຜູ້ໃດກະຈອງ ຜູ້ໃດກະຈອງ ມັນຫຼາຍງານ ເຂົາເຈົ້າກະເຮັດນຳບໍ່ທັນເນາະພີ່ນ້ອງ. ລົດນະກະມີສີ່ຫ້າຄັນນີ້ແຫຼະ ເຂົາເຈົ້າວ່າ ແຕ່ມັນບໍ່ພໍກັນ ແບບວ່າເຂົ້າມັນສຸກພ້ອມໆກັນເນາະ ກໍເລີຍແບບ ກໍເລີຍຍາດກັນ ໃຜກໍຢາກແລ້ວ ເຂົ້ານະມັນເລີ່ມກ່ອຍເບິດແລ້ວ ນັ້ນແຫຼະ. ໄປ ເມືອບາດນີ້ກໍໄດ້ ມື້ນີ້ກໍມາຣີວິວເຂົ້າໃຫ້ເບິ່ງເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ດຽວສາວຫົງຊິອັບເດດໃຫ້ເບິ່ງຕະຫຼອດໆເນາະ. ຊ່ວງນີ້ສາວຫົງກໍບໍ່ຄ່ອຍໄດ້ລົງຄລິບລົງຫຍັງເນາະ FC ເພິ່ນກໍຖາມຫາ ຄືບໍ່ເຫັນລົງຄລິບເນາະ ວ່າຊັ້ນເນາະ. ກໍຊິພະຍາຍາມເນາະພີ່ນ້ອງເນາະ ພະຍາຍາມລົງຄລິບໃຫ້ໄດ້ເລື້ອຍໆ. ນ້ອຍໆນະ ເມືອແລ້ວບັກນ້ອຍໆ. ໄປ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ໂອ້ ມາ ຍາມມາພີ້ ບັກຫຳຈະ ຊິຖືກສາຍພັດລົມ. ເມືອແລ້ວເດີປ້າລຸງ ບໍ່ເຫັນຮຸ່ງຊ້ຳ.